ປະທານສະພາແຫ່ງຊາດຕ້ອນຮັບຄະນະພີ່ນ້ອງເຊື້ອຊາດລາວຢູ່ຕ່າງປະເທດ. ໃນວັນທີ 13 ພະຈິກ 2024 ທ່ານນາງ ສຸນທອນ ໄຊຍະຈັກ ຮອງປະທານສະພາແຫ່ງຊາດ ໄດ້ໃຫ້ກຽດຕ້ອນຮັບການເຂົ້າຢ້ຽມຄຳນັບຄະນະພີ່ນ້ອງເຊື້ອຊາດລາວຢູ່ຕ່າງປະເທດ ເນື່ອງໃນໂອກາດໄດ້ເດີນທາງມາຢ້ຽມຢາມ ແລະ ເຂົ້າຮ່ວມກອງປະຊຸມພົບປະພີ່ນ້ອງເຊື້ອຊາດລາວຄັ້ງປະຖົມມະລຶກ ເພື່ອເສີມສ້າງຄວາມສາມັກຄີຮັກແພງ, ໄມຕີຈິດ, ມິດຕະພາບ, ຖືເປັນນິມິດໝາຍທີ່ດີເພື່ອສ້າງຄວາມຮັກແພງເຊິ່ງກັນແລະກັນ. ໃນໂອກາດນີ້, ທ່ານນາງ ສຸນທອນ ໄຊຍະຈັກ ກໍໄດ້ສະແດງຄວາມຍິນດີຕ້ອນຮັບ ແລະ ຕີລາຄາສູງຕໍ່ຄະນະພີ່ນ້ອງເຊື້ອຊາດລາວຢູ່ຕ່າງປະເທດໃນຄັ້ງນີ້, ເຊິ່ງລັດຖະບານລາວຍາມໃດກໍຖືວ່າ ພີ່ນ້ອງເຊື້ອຊາດລາວຢູ່ຕ່າງປະເທດແມ່ນພາກສ່ວນໜຶ່ງທີ່ສຳຄັນ ທີ່ບໍ່ສາມາດຕັດແຍກອອກຈາກວົງຄະນະຍາດແຫ່ງຊາດໄດ້ ແລະ ເປັນກຳລັງແຮງອັນໜຶ່ງໃນການສ້າງສາພັດທະນາປະເທດຊາດ, ເປັນປັດໄຈສຳຄັນໃນການເປີດກວ້າງສາຍພົວພັນມິດຕະພາບ ແລະ ການຮ່ວມມືລະຫວ່າງສາທາລະນະລັດປະຊາທິປະໄຕປະຊາຊົນລາວ ກັບບັນດາປະເທດທີ່ພວກທ່ານອາໄສຢູ່. ພັກລັດຖະບານສາທາລະນະລັດປະຊາທິປະໄຕປະຊາຊົນລາວ ມີຄວາມມຸ່ງຫວັງເປັນຢ່າງຍິ່ງ ຢາກໃຫ້ພີ່ນ້ອງຊາວລາວ ທັງພາຍໃນ ແລະ ຕ່າງປະເທດ ມີຄວາມຮັກແພງສາມັກຄີກັນ, ມີຄວາມທະນົງໃຈຕໍ່ການເປັນຄົນລາວເຊື້ອຊາດລາວ, ມີຈິດໃຈຮັກບ້ານເກີດເມືອງນອນຂອງຕົນ, ປະກອບສ່ວນເຂົ້າໃນການພັດທະນາປະເທດຊາດໃຫ້ມີຄວາມຈະເລີນຮຸ່ງເຮືອງ. ໃນພາລະກິດປ່ຽນແປງໃໝ່, ລັດຖະບານມີນະໂຍບາຍເປີດກວ້າງເພື່ອຕ້ອນຮັບພີ່ນ້ອງເຊື້ອຊາດລາວຢູ່ຕ່າງປະເທດ ໃຫ້ອວາຍໜ້າກັບຄືນມາຫາປະເທດຊາດ. ເວົ້າລວມເວົ້າສະເພາະສະພາແຫ່ງຊາດ ໄດ້ຊຸກຍູ້ນະໂຍບາຍຫຼາຍດ້ານ ແລະ ອອກນິຕິກຳຫຼາຍສະບັບ ອັນໄດ້ເຮັດໃຫ້ພີ່ນ້ອງເຊື້ອຊາດລາວຢູ່ຕ່າງປະເທດເຂົ້າໃຈ ແລະ ໃຫ້ການສະໜັບສະໜູນຕໍ່ແນວທາງນະໂຍບາຍຂອງພັກ, ລັດຖະບານ. ນັບແຕ່ປີ 1990 ເປັນຕົ້ນມາ, ພີ່ນ້ອງເຊື້ອຊາດລາວຢູ່ຕ່າງປະເທດໄດ້ທະຍອຍກັບຄືນມາຢ້ຽມຢາມຍາດຕິພີ່ນ້ອງ ບ້ານເກີດເມືອງນອນນັບມື້ນັບຫຼາຍຂຶ້ນ. ນອກຈາກນີ້, ພີ່ນ້ອງເຊື້ອຊາດລາວທີ່ເປັນນັກທຸລະກິດ, ຊ່ຽວຊານ, ທີ່ປຶກສາ ແລະ ວິຊາການທີ່ມີຄວາມຮູ້ຄວາມສາມາດ ກໍໄດ້ໃຫ້ຄວາມສົນໃຈໃນການດຳເນີນທຸລະກິດ ແລະ ລົງທຶນຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ ມີຈຳນວນຫຼາຍຂຶ້ນໃນແຕ່ລະປີ. ທ່ານນາງ ສຸນທອນ ໄຊຍະຈັກ ຕາງໜ້າໃຫ້ສະພາແຫ່ງຊາດ ກໍຄືປະຊາຊົນລາວບັນດາເຜົ່າ ສະແດງຄວາມຊົມເຊີຍຢ່າງຈິງໃຈ ມາຍັງບັນດາພີ່ນ້ອງເຊື້ອຊາດລາວຢູ່ຕ່າງປະເທດ ທີ່ໄດ້ປະກອບສ່ວນອັນສຳຄັນເຂົ້າໃນການສ້າງສາພັດທະນາປະເທດຊາດໃນໄລຍະຜ່ານມາ, ທັງມີຄວາມມຸ່ງຫວັງເປັນຢ່າງຍິ່ງ ທີ່ຢາກໃຫ້ພີ່ນ້ອງຊາວລາວທັງພາຍໃນ ແລະ ຕ່າງປະເທດ ມີຄວາມຮັກແພງສາມັກຄີຊ່ວຍເຫຼືອເຊິ່ງກັນແລະກັນ, ທັງມີຄວາມປະສົງຢາກໃຫ້ພີ່ນ້ອງຄົນເຊື້ອຊາດລາວຢູ່ຕ່າງປະເທດເຄື່ອນໄຫວດຳລົງຊີວິດຢ່າງໝັ້ນຄົງ, ຖືກຕ້ອງຕາມກົດໝາຍຂອງປະເທດທີ່ພວກທ່ານອາໄສຢູ່, ກໍ່ສ້າງຊີວິດການເປັນຢູ່ໃຫ້ດີ, ມີຄວາມທະນົງໃຈຕໍ່ການເປັນຄົນເຊື້ອຊາດລາວ, ມີນ້ຳໃຈຮັກຊາດ, ຮັກບ້ານເກີດເມືອງນອນຂອງຕົນ, ສືບຕໍ່ຮັກສາມູນເຊື້ອວັດທະນະທຳ, ຮີດຄອງປະເພນີອັນດີງາມຂອງຊາດລາວໄວ້, ທັງຫັນໜ້າກັບຄືນມາຊ່ວຍປະກອບສ່ວນເຂົ້າໃນການສ້າງສາພັດທະນາປະເທດຊາດໃຫ້ມີຄວາມຈະເລີນຮຸ່ງເຮືອງ, ຮັ່ງມີຂຶ້ນໄປເລື້ອຍໆ.